ນີ້ຮະ ສິ່ງທີ່ບ່າວບົກເອງເຫັນ ແລ້ວກໍໄດ້ສຳຜັດດ້ວຍຕົວເອງເນາະ ວ່າສິ່ງທີ່ມ້າເຫັນກັບຕາຂອງຕົວເອງ. ນີ້ຄືປະເທດໄທ. ໂອ້ ຄືຕົງນີ້ກໍເປັນບ້ານພໍ່ຕາແມ່ຍາຍເນາະ ເປັນບ້ານປູ່ຂອງນ້ອງພອຍບໍ່ແມ່ນວ່າ? ແມ່ນ. ບ້ານພໍ່ເຖົ້າແທ້ນະ. ແມ່ນ. ເຈົ້າຮູ້ສຶກເກັງບໍ່ ການທີ່ພາເພື່ອນມາຊີ້ນະ? ເກັງເນາະ ບໍ່ຄິດວ່າເພິ່ນຈະໃຫ້ຕ້ອນຮັບບໍ່ ເພາະວ່າ ເພາະວ່າບໍ່ແມ່ນບ້ານພໍ່ແມ່ເຈົ້າເດ້. ອັນນີ້ແຫຼະ ຄິດຢູ່ເດ້ວ່າ ເນາະ ຈ່າຍເງິນ. ມື້ນີ້ຕ້ອນຮັບບ່າວແຈັບມື້ນີ້ນະ ລະຊິມາຖາມຄວາມຮູ້ສຶກບ່າວແຈັບວ່າ ເປັນແນວໃດເມື່ອເພິ່ນມາສຳຜັດນະ ເມືອງໄທ ຕ່າງຈັງຫວັດຂອງປະເທດໄທ ເພິ່ນໄດ້ເຫັນເນາະ ວິຖີຊີວິດ. ຄືອັນດັບແລກຄືມານີ້ປຶບ ນີ້ເພິ່ນຖາມກ່ອນເດ້ວ່າກິນເຂົ້າແລ້ວຫຼືຍັງລູກເຕົ້າວ່າຊັ້ນ. ນີ້ກຳລັງຊິເຂົ້າ ພາເຂົ້າພີ່ນ້ອງ. ອັນນີ້ຍາຍ ເປັນແມ່ຂອງພໍ່ຂອງແຟນບ່າວໂບເນາະ ອັນນີ້ກໍເປັນພໍ່ຂອງພໍ່ຂອງແຟນບ່າວໂບ ເນຍ. ນີ້ນ້ອງ ແລ້ວເງິນມາຈ່າຍ. ເອົາ ວ່າຊັ້ນບໍ່ຍາຍ? ອັນນີ້ຂາດບໍ່ໄດ້ເລີຍ ແຈ່ວ. ບ່າວໂບຕ້ອງເງິນມາຈ່າຍເດີບັດນີ້ເດີ. ເປັນຈັ່ງໃດບ່າວແຈັບ ຂ້ອຍຊິຖາມຄວາມຮູ້ສຶກເຈົ້າ ເຈົ້າມາມື້ແລກ. ອົບອຸ່ນ ໂອ້ ບອກເລີຍ ຮະ ຄືອົບອຸ່ນ ອົບອຸ່ນ ອົບອຸ່ນທີ່ສຸດແຫຼະ. ຖ້າແບບວ່າ ໜຶ່ງມາອາດຈະ ເອີ້ນຫຍັງ ບ່າວໂບອາດຈະເປັນພໍ່ຕາບ່າວໂບໃນຄວາມຮູ້ສຶກແລກ ເຮົາອາດຈະບໍ່ໄດ້ແບບເກັ່ງ ເຮົາອາດຈະບໍ່ໄດ້ສຳພັນສຳນິດແໜ້ນເນາະ. ຄືທີ່ນີ້ກໍຄືວ່າ ເຮົາມາແລ້ວເຫັນແບບວ່າສິ່ງທີ່ພໍ່ເຮັດນະ ຄືແບບ ໂອ້ ເກີນສິ່ງທີ່ເຮົາແບບວ່າ ຈົນເກງໃຈນະ. ແຕ່ພໍ່ບໍ່ຕ້ອງຫ່ວງເລີຍ ເພາະວ່າເພິ່ນຫາທຸກສິ່ງທຸກຢ່າງມາໃຫ້ເຮົາກິນນະ ຄືສັນຫາ ກາຍເປັນວ່າເພິ່ນນະ ຢ້ານເຮົາບໍ່ອີ່ມ ຢ້ານເຮົາບໍ່ພໍໃຈໃນການກິນການຢູ່ ທັງໆທີ່ມັນລົ້ນນະບ່າວໂບ ອັນນີ້ລົ້ນ ແລ້ວກໍຍັງມີຍາດພີ່ນ້ອງອີກນະ ກໍມາທີລະສອງສາມຄົນເນາະ ບ່າວໂບເນາະ ມາ ຖືວ່າເປັນຫຍັງທີ່ແບບວ່າ ໂອ້ ນີ້ນະ ເພິ່ນເອີ້ນ ເຫັນບໍ່ ເພິ່ນເອີ້ນຍາດເພິ່ນ. ຍັງມີຫຍັງອີກ ພາໄປເບິ່ງແດ່ແນວກິນ. ໄປ ໄປເບິ່ງ ເບິ່ງ. ນອກຈາກນີ້ເນາະ. ໂອ້ ອັນນີ້ອ່ອມຜຳພີ່ນ້ອງ ອ່ອມຜຳ. ເປັນສະເໜ່ເລີຍບ່າວແຈັບ ຄວັນໄຟນີ້ບ່າວແຈັບນີ້. ແມ່ນໆໆ ບ່າວໂບ. ຄວັນໄຟນີ້ ອັນນີ້ຄືມັນແບບຈິດວິນຍານຂອງ ຄົນອີສານ. ຄົນອີສານເນາະ ບ້ານເຮົາພີ່ນ້ອງ. ພາສາກໍບໍ່ຕ້ອງແປ. ບໍ່ຕ້ອງແປ. ເປົ່າໄຟໄດ້ບໍ່ແຈັບເຈົ້າ? ເບິ່ງ. ເປົ່າຄວັນບໍ່? ອັນນີ້ແຫຼະພີ່ນ້ອງເອີຍ ນີ້ຮະ ສິ່ງທີ່ບ່າວບົກເອງເຫັນ ແລ້ວກໍໄດ້ສຳຜັດດ້ວຍຕົວເອງເນາະ ວ່າສິ່ງທີ່ມ້າເຫັນກັບຕາຂອງຕົວເອງ. ນີ້ຄືປະເທດໄທ. ໂອ້ ໂອ້ ຄືຕົງນີ້ກໍເປັນບ້ານພໍ່ຕາແມ່ຍາຍເນາະ ເປັນບ້ານປູ່ຂອງນ້ອງພອຍບໍ່ແມ່ນວ່າ? ແມ່ນ. ບ້ານພໍ່ເຖົ້າແທ້ນະ. ແມ່ນ. ເຈົ້າຮູ້ສຶກເກັງບໍ່ ການທີ່ພາເພື່ອນມາຊີ້ນະ? ເກັງເນາະ ບໍ່ຄິດວ່າເພິ່ນຈະໃຫ້ຕ້ອນຮັບບໍ່ ເພາະວ່າ ເພາະວ່າບໍ່ແມ່ນບ້ານພໍ່ແມ່ເຈົ້າເດ້. ອັນນີ້ແຫຼະ ຄິດຢູ່ເດ້ວ່າແຫຼະ ກໍເປັນກັງວົນຢູ່ເດ້ ເປັນກັງວົນວ່າ ເພິ່ນຄົນໄທ ເພິ່ນຊິຕ້ອນຮັບໝູ່ເຮົາຢູ່ບໍ່ເນາະ ນັ້ນແຫຼະ ນະ ທັງທີ່ເພິ່ນບໍ່ຮູ້ຈັກກັບບ່າວແຈັບ. ແມ່ນ. ແຕ່ມາມື້ແລກ ວິນາທີແລກທີ່ກ້າວມາເຂົ້າບ້ານ. ຄືເອົາຈິງນະ ຄືຄົນດີເນຍ ເຮົາຊິສຳຜັດໄດ້ຈາກທ່າທາງ ຈາກກິລິຍາຂອງເພິ່ນ. ໂອ້ ຄືສັງເກດວ່າ ຢ່າງພໍ່ເນຍ ຕື່ນເຊົ້າມາປຶບເນາະ ຕອນຄືນເຮົາບໍ່ໄດ້ພູດຄຸຍຫຍັງມາກມາຍ ມາກັນຄ່ຳແລ້ວບ່າວໂບເນາະ ເຮົາກໍກິນເຂົ້າແລ້ວ ເຮົາກໍເຂົ້າໄປນອນ. ແຕ່ຕອນຕື່ນເຊົ້າມາປຶບນະ ພໍ່ເອີ້ນເລີຍ ແຈັບ ມາກິນກາແຟກ່ອນລູກ. ເຮີ້ຍ ຕອນນັ້ນປະມານສັກ 6 ໂມງນີ້ແຫຼະ ເຮົາຊິຕື່ນສາຍກັນນະບ່າວໂບເນາະ ຕື່ນ 7 8 ໂມງ ພໍ່ກໍເອີ້ນເລີຍ ແລ້ວກໍເພິ່ນກໍຕຽມຫຍັງ ທັງພໍ່ທັງແມ່ນະ ຕຽມຫຍັງ ຄືຍາຍນະບໍ່ຕ້ອງຫ່ວງຢູ່ແລ້ວ ເພິ່ນກໍດ້ວຍໄວເພິ່ນເນາະນະ ເບິ່ງເອົານີ້ແຫຼະບ່າວໂບ ປາດໂທ້ ເຫັນແລ້ວມັນແບບອັດສະຈັນໃຈ ຂໍໃຊ້ຄຳນີ້ໄດ້ບໍ່? ອັດສະຈັນໃຈໃນຄວາມງົດງາມຂອງຈິດໃຈຄົນໄທ. ຊິຖາມອີກຢ່າງໜຶ່ງນະ ເພາະວ່າຫຼາຍຄົນກໍສົງໄສ FC ຄົນໄທວ່າເວລາໄປນອນບ້ານເຮົາເນາະ ຈະນອນບ້ານບໍ່ໄດ້ ຕ້ອງໄປນອນໂຮງແຮມ. ແມ່ນໆ. ແລ້ວບັດທີນີ້ບ່າວແຈັບມາໄທເນາະ ອີສານນະ ພາກອີສານ ນອນບ້ານຫຼືນອນໂຮງແຮມ? ນອນບ້ານເດ້ບ່າວໂບ ນອນບ້ານ ແຕ່ວ່າຖ້າໃນຄວາມເປັນຈິງນະບ່າວໂບ ຖ້າດູຕາມຂໍ້ກົດໝາຍກໍຄືຕ້ອງແຈ້ງຄືກັນເດ້ ແຕ່ວ່າເພິ່ນກໍຊິແຈ້ງນາຍບ້ານນາຍຫຍັງຂອງເພິ່ນ ອາດຈະມີສາຍສຳພັນຕົງນັ້ນ ແຕ່ວ່າຄືບໍ່ຕ້ອງຫ່ວງ ບາງຢ່າງຄົນໄທເພິ່ນອາດຈະອາລຸມອະລ່ວຍດ້ວຍຄວາມທີ່ວ່າຈິດໃຈທີ່ງົດງາມ ແລະເພິ່ນບໍ່ໄດ້ມອງຄົນອື່ນເປັນສັດຕູ ບໍ່ໄດ້ມອງຄົນອື່ນດ້ວຍອະຄະຕິ ບ່າວໂບ. ອັນນີ້ຄືສິ່ງທີ່ງົດງາມ ເພາະສະນັ້ນເປັນຫຍັງເຮົາຈຶ່ງນອນໄດ້ ເຮົາເຖິງໄດ້ນອນໄດ້ນະ ແຕ່ວ່າບໍ່ໄດ້ຫວາດລະແວງໃຜ ເອົາງ່າຍໆ ດ້ວຍທາດແທ້ເພິ່ນເປັນຄົນດີເນາະ ຖ້າຄົນທີ່ແບບວ່າຫວາດລະແວງຄົນອື່ນ ນັ້ນໝາຍຄວາມວ່າຍັງມີອະຄະຕິຢູ່ນະ ແຕ່ວ່າອັນນີ້ເພິ່ນບໍ່ໄດ້ຫວາດລະແວງໃຜຫັ້ນນະ. ມາ ນີ້ເນາະ ເຮົາຈະມາຊິເຮົາ ໄປກິນເຂົ້າ ເຮົາຈະ ໂອ້ໂຫ ສະຫວັດດີຄັບຜົມ ສະຫວັດດີຄັບຜົມ ສະຫວັດດີຄັບເດີ ຂໍອະນຸຍາດຖ່າຍຄລິບນະແມ່. ມາ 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 ຕາມມາ ມາກິນເຂົ້າຢູ່. ໃຫ້ສົມຜັກເນາະ. ອ້າວ ກິນບໍ່ທັນໄດ້ບໍ່ແມ່? ກິນໄດ້ມັງ ໃສ ຜັກກຳ ຜັກອັນນີ້ ຜັກກຳວ່າຊັ້ນ ຖືກໃຈບ່າວແຈັບແຮງ. ຜັກກຳຢູ່ນີ້ກໍມີຫວາ ຄຸນບອຍຄັບ ຄຸນບອຍ ມະເຂືອເທດໃສ່ຢູ່ແລ້ວ ໂອ້ໂຫ ລູກເຂີຍກິນຟຣີມາແລ້ວຄັບ ເອົາໄປ ບ່າວແຈັບ ອັນນີ້ຄືໄຂ່ຜຳເນາະ ໄຂ່ຜຳບໍ່ນີ້ ເບິ່ງ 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 ໂອ້ ຮ້ອນໆ ຮ້ອນ ແລ້ວນີ້ ນີ້ ມັກເດ້ນີ້ ຜັກສາບເສືອ ອັນນີ້ບໍ່? ແມ່ນ ເອົ້າ ບໍ່ແມ່ນຜັກອັນ ຜັກບ່ວງບ້ານເຮົາບໍ່? ຈັ່ງວ່າບ້ານເພິ່ນຜັກສາບ ຫຼືບໍ່ຈັກ ບ້ານຂ້ອຍກໍເອີ້ນຜັກສາບ ຄົນແກ້ວເລີຍ ຮະ ຄົນແກ້ວນີ້ນະ ດຽວເອົາໄປວັດເດີ ຫຼວງພໍ່ແລ້ວນັ້ນ ຊິຫາສູ່ບ່າວແຈັບກິນມື້ນີ້ ຕ້ອນຮັບບ່າວແຈັບ ມາ ຂອງກິນ ຂອງກິນລົ້ນໂຕະ ກໍຈັ່ງພາກັນໜຶ່ງຜັກບໍ່ ບ່າວໂບ້ ຮະ ຂອງກິນລົ້ນໂຕະເລີຍນີ້ ຄືມັນຕ້ອງກິນຄູ່ ໂອ້ຍ ມັນບໍ່ຮອດເພງງ່າຍດອກ ເວລາເພງ ແມ່ ດຽວລອງປະກັນ ມາບ່າວແຈັບເຮົາ ຄັນຢ່າງນັ້ນແລ້ວ ກັບ ກັບບ້ານມາເຖິງກໍ ອັນນີ້ຄືໄຮໄລ ນີ້ ເຮັດແນວກິນຕ້ອນຮັບ ນີ້ ນີ້ ເບິ່ງຂ້າງລ່າງນະ ບ່າວໂບ້ ເປັນຫຍັງນີ້? ນີ້ຫວດນີ້ ຫວດ ບໍ່ ນີ້ຫັ້ນຄືຫຍັງ? ໃຍບັກບວບ ອໍ ບໍ່ໄດ້ສານເອົາເດ້ພີ່ນ້ອງ ອັນນີ້ຄືຜັກພີ່ນ້ອງ ນີ້ກິນກັບແຈ່ວນີ້ ແມ່ນຫຍັງ ຕຳຫຍັງບົກໆນີ້ນັ້ນ ອັນນີ້ອີ່ຫຍັງກ່ອນນະ ຜັກກຸມ ສົ້ມຜັກກຸມບໍ່? ຜັກກຸມໜຶ່ງແມ່ນບໍ່? ມາ ມີຫຼາກຫຼາຍ ແຈ່ວ ສິ່ງທີ່ຂາດບໍ່ໄດ້ຄືແຈ່ວເດີມື້ນີ້ ແຈ່ວນີ້ຕ້ອງອັນນີ້ກັນ ເອົາໄປຍ່າງກ່ອນ ເອົາໄປເຜົາກ່ອນ ຍ່າງໄຟນະ ຕ້ອງຍ່າງໄຟໃຫ້ມັນຫອມເດ້ ບ່າວແຈັບ ມາ ເອົາເຫັດຟາງມາໃສ່ ນີ້ ມາແລ້ວ ນີ້ ເປັນຈັ່ງໃດເຈົ້າ? ຄືມັນແບບ ຕ້ອງຍອມຮັບວ່າກັບເຂົ້າມື້ໜຶ່ງນີ້ກໍຊິເງິນຢູ່ ຕົງໆເລີຍ ເອົາແມ່ ໃສ່ເລີຍ ດຽວຄ່ອຍເຮົາປຸງເຄື່ອງ ຕຳໃສ່ ໄປ ມາຈັບ ໄປຫາໝ່ອງນັ່ງ ໄປທີ່ນີ້ ກິນເຮົາ ມາ ມາ ຫາໝ່ອງນັ່ງ ຫາໝ່ອງ ຈຸເອງເດ້ ບໍ່ຢາກ ອ້າວ ໜຸ່ມລາວທ່ຽວໄທ ພີ່ນ້ອງເອີຍ ມື້ນີ້ ຕົວເອງກິນເອງ ຫັ່ນເອງເລີຍ ນີ້ເອົາກິນນ້ອຍກິນໃຫຍ່ ຕັດເລີຍ ຂອບຄຸນຄັບພໍ່ ເຮົາມັກກິນນ້ອຍ ເຮົາມັກແບບ ຕັດລຸ້ນຕັດເລືອກອະໄລຈັ່ງຊີ້ນະ ອະລ່ອຍມາກຄັບ ນີ້ ຄິດວ່າໄປຢືນ ເອົາຄຳໃຫຍ່ໆ ລຸ້ນຕາເຫຼືອກເລີຍກໍໄດ້ ໂອ້ ເບິ່ງແດ່ ເບິ່ງແດ່ ພໍ່ນີ້ ຮະ ເບິ່ງແດ່ຊິນີ້ ເອົາ ຂອງໜັກເລີຍ ວ່າຊິອ້າງຜູ້ໃດດຽວນີ້ ແຕ່ຕົວນີ້ບໍ່ ແຊບ ແລ້ວວ່າເຂົ້າເຈົ້າຢູ່ໃສບໍ່ ແຊບກໍໃຫ້ວ່າແຊບເດີ ບໍ່ແຊບກໍໃຫ້ວ່າບໍ່ແຊບ ແຊບ ບໍ່ພໍ ບໍ່ພໍ ແຊບບໍ່ພໍ ບໍ່ພໍ ບໍ່ພໍ ນ້ອງ ບໍ່ພໍ ເປັນຈັ່ງໃດດຽວນີ້ ເບິ່ງກ່ອນ ຊີ້ນໃຫຍ່ໆ ບັກຄຳຕາເຫຼືອກ ເອົາ ເນີ້ຍ ເຮົາກໍຄຸຍແຈ່ວເນີ້ຍ ຄຸຍແຈ່ວນີ້ ເຫັນບໍ່ ແຈ່ວຢ່າງດຽວຈັກໜ້ອຍວ່າ ແຈ່ວຕ້ອງເອົາແຈ່ວ ມາກິນຄືບໍ່ໄປເອີ້ນ ກິນນຳລະ ອັນນີ້ຄືນະ ຄົນໃນໝູ່ບ້ານເນາະ ເພິ່ນກໍມາຕ້ອນຮັບເດ້ ນີ້ແຫຼະ ນີ້ແຫຼະ ນີ້ໜຸ່ມລາວທ່ຽວໄທ ໜຸ່ມລາວທ່ຽວໄທເນາະ ພີ່ນ້ອງເນາະ ນີ້ກໍຖືໄດ້ວ່າ ເປັນສິ່ງທີ່ບ່າວແຈັບເອງກໍບອກໄດ້ເລີຍວ່າ ກໍບໍ່ຄິດບໍ່ຝັນນຳບ່າວແຈັບເນາະ ບໍ່ຄິດບໍ່ຝັນວ່າ ເອີຍ ເຮົາມາແລ້ວ ເຮົາມາແລ້ວຈະໄດ້ໄດ້ຮັບການຕ້ອນຮັບຢ່າງດີເນາະ ດີແຮງວ່າບໍ່ ຈິງໆ ຄືແບບ ຢ່າງທີ່ຜົມບອກອະ ອັນນີ້ບໍ່ແມ່ນເຮືອນພໍ່ແມ່ບ່າວໂບ້ເດ້ ເຮືອນ ບໍ່ແມ່ນພໍ່ຕາແມ່ຍາຍອີກ ເປັນເຮືອນປູ່ ແລ້ວກໍຍ່າ ນ້ອງພອຍ ແລ້ວດູ ພີ່ນ້ອງ ຄືມັນຊື່ນຫົວໃຈແຮງຂະໜາດ ພີ່ນ້ອງ ແບບມີຄວາມສຸກຂະໜາດ ສິ່ງທີ່ເຮົາເວົ້າໂດຍຕະຫຼອດນີ້ ມັນຄືສິ່ງທີ່ເຮົາຢືນຢັນ ອັນໜຶ່ງ ເຮົາຖືກຄົນຫຼາຍຄົນແບບຕາໜ້າ ແຕ່ພາບທີ່ຢືນຢັນນັ້ນເນີ້ຍ ມັນຄືສິ່ງທີ່ພວກເຮົາມີຄວາມສຸກອະ ອັນນີ້ບໍ່ແມ່ນຈຸດໜຶ່ງຈຸດດຽວນະ ບໍ່ນະ ເຮົາໄປມາຫຼາຍຈຸດແລ້ວ ຕອນນີ້ຄືແບບວ່າ ແຮງແບບບົ່ງບອກເຖິງຄວາມຮັກຄວາມແພງທີ່ມີຕໍ່ກັນຂະໜາດ ພີ່ນ້ອງສອງຝັ່ງຂອງ ເປັນລູກເປັນຫຼານເລີຍນະ ເປັນລູກເປັນຫຼານ ອັນນີ້ຄືຈາກປາກບ່າວລາວເອງຈິງໆ ແລ້ວວ່າມາປະເທດໄທແລ້ວ ໄດ້ຮັບການຕ້ອນຮັບຢ່າງດີ ອັນນີ້ໃສ່ແຈ່ວເຈົ້າ ອັນນີ້ຜັກນີ້ ເຄີຍກິນບໍ່? ຜັກສາບ ມີຄວາມຂົມໜ້ອຍໆ ຂົມຫວານ ຫວານ ແມ່ນ ແຊບກວ່ານະ ລາວຊິໄປງານນັດເອື້ອຍ ນີ້ແຫຼະພີ່ນ້ອງເອີຍນະຮະ ສິ່ງທີ່ບ່າວແຈັບເອງກໍມາສຳຜັດດ້ວຍຕົວເອງເນາະ ວ່າຕ່າງຈັງຫວັດຂອງປະເທດໄທ ແລ້ວກະ ຫຼືວ່າ ປະເທດໄທ ໄປຫຼາຍໆພື້ນທີ່ເນາະ ຄົນໄທເພິ່ນຈະຖາມວ່າກິນເຂົ້າແລ້ວຫຼືຍັງເນາະ ແລ້ວກໍນອນໃສກໍນອນໄດ້. ໂອ້ ອົບອຸ່ນ ກິນໃຫ້ອີ່ມເລີຍບ່າວແຈັບເດີ. ສິ່ງທີ່ຂາດບໍ່ໄດ້ຄືເຂົ້າໜຽວເນາະ ເຂົ້າໜຽວພາກອີສານ ນີ້ ເຂົ້າໜຽວພາກອີສານ. ຕ້ອງຈິ້ມໃຫຍ່ໆ ບໍ່? ຮະ? ຕ້ອງຈິ້ມຄຳໃຫຍ່ ໆ. ບໍ່ແມ່ນໄປ ເອົ້າ ບໍ່ ບໍ່ໄປຫາພໍ່ໃຫຍ່ ຜັກ ຜັກກໍສຳຄັນ. ໂອ້ໂຫ ບ່າວແຈັບ ນີ້ຂ້າວມາເຕັມໝໍ້ ຂ້າວເຈົ້າ ມີເຂົ້າໜຽວ ມີເຂົ້າສວຍພ້ອມ ຢູ່ທີ່ໃຜມັກກິນຫຍັງ. ເອົາ ກິນເຂົ້າພີ່ນ້ອງ ນີ້ຄືບັນຍາກາດເດີພີ່ນ້ອງເອີຍນະຮະ ນີ້ຄືປະເທດໄທເນາະ ພາສາປາກເວົ້າທີ່ບອກໄດ້ເລີຍວ່າ ບໍ່ຕ້ອງມີລ່າມແປເນາະ ອາຫານການກິນຄືກັນເດ້ ເຂົ້າໜຽວຄືກັນ ແຊບຫຼາຍ ນົວຫຼາຍ. ຂອບຄຸນປະເທດໄທນະ ທີ່ມີສິ່ງດີໆໃຫ້ພວກເຮົານຳສະເໜີເນາະ. ກ່ອນນີ້ນະ ເຮົາເຄີຍໄປທ່ຽວກຸງເທບເນາະ ນະຮະ ມື້ນີ້ມາຕ່າງຈັງຫວັດຂອງປະເທດໄທ ໂອ້ ອົບອຸ່ນ ອົບອຸ່ນສຸດໆ ໃຫຍ່ເຕີບແລ້ວ ແນວຮຽນ ກິນບໍ່ຢຸດພີ່ນ້ອງ ເວົ້າເພິ່ນເສຍມາລະຍາດ. ນີ້ແຫຼະຄືນ້ຳໃຈຄົນໄທເນາະ ເພິ່ນກະຢາກອາຍໆນະ ເພິ່ນກະບໍ່ກ້າເວົ້າຕອນທີ່ຖ່າຍຄລິບເນາະ ຕອນທີ່ບໍ່ຖ່າຍຄລິບເພິ່ນເວົ້າຫຼາຍ ເພິ່ນເວົ້າດີເດ້. ໂອ້ ແມ່ນ ອ່ະ ບ່າວແຈັບ ອ້າວ ກິນເຂົ້າບ່າວແຈັບ ໜຸ່ມລາວທ່ຽວໄທວັນນີ້ນະ. ກະທ່ານຜູ້ຊົມຄັບ ກະຖືວ່າເປັນຄລິບວິດີໂອທີ່ພວກເຮົາເອງຢາກນຳສະເໜີເຖິງປະເທດໄທເນາະ. ວ່າຫຍັງ? ບ່າວແຈັບມາ ນະຕອນນີ້ບ່າວແຈັບບໍ່ໄດ້ຮູ້ສຶກເໝືອນແບບວ່າມາທ່ຽວບ້ານຄົນໄທນະ ເໝືອນມາທ່ຽວບ້ານຍາຍຂອງບ່າວແຈັບ ຄວາມຮູ້ສຶກຈິງໆນະ ຈິງໆ ເໝືອນມາທ່ຽວບ້ານຍາຍ ເໝືອນມາຫາຍາຍບ່າວແຈັບເອງ ຍາຍແທ້ໆ ຄວາມຮູ້ສຶກຕົວນີ້ຈິງໆນະ. ອັນນີ້ບໍ່ໄດ້ເວົ້າໃຫ້ ບໍ່ໄດ້ຂຶ້ນໃຫ້ເກີນພີ່ນ້ອງ ຖ້າໃຜສຳຜັດ ເຄີຍສຳຜັດ ທຸກຄົນຈະຮູ້. ຈະບອກເລີຍວ່າຍາຍເພິ່ນເວົ້າແບບໃດ ບ່າວແຈັບແບບໃດ ພໍ່ກັບແມ່ເພິ່ນເວົ້າກັບບ່າວແຈັບແບບໃດ. ຂອບຄຸນຄັບທ່ານຜູ້ຊົມຄັບ ຂອບຄຸນເມືອງໄທຄັບ ຄັບຜົມ ສະຫວັດດີຄັບ.